ໃນໄລຍະ 50 ປີຜ່ານມາ ອັນພົ້ນເດັ່ນທີ່ພວກເຮົາໄດ້ສ້າງຂຶ້ນມານີ້ ແມ່ນການພັດທະນາປະເທດ, ການຮັກສາຄວາມສະຫງົບ, ຄວາມປອດໄພ ແລະ ຊູກຽດສັກສີຂອງປະເທດເຮົານີ້ກວ້າງຢູ່ໃນເວທີສາກົນ ແລະ ພວກເຮົາໄດ້ມີການພົວພັນກັບຕ່າງປະເທດນີ້ກວ້າງຂວາງຫຼາຍກວ່າເກົ່າ. ເຖິງວ່າຈະເປັນປະເທດນ້ອຍ, ແຕ່ວ່າປະເທດລາວກໍເປັນປະເທດທີ່ມີກຽດສັກສີ ແລະ ມີບົດບາດສຳຄັນໃນວົງສາກົນໃນພາກພື້ນນີ້. ປະຊາຊົນເຮົາມີຄວາມເບີກບານມ່ວນຊື່ນອັນສຳຄັນ ແລະ ກໍໄດ້ສ້າງສາພັດທະນາປະເທດຊາດ. ແຕ່ລະຄົນກໍເຮັດໜ້າທີ່ຂອງໃຜຂອງມັນ, ພັດທະນາ ສ້າງເສດຖະກິດຄອບຄົວແດ່, ປະກອບສ່ວນສ້າງເສດຖະກິດຂອງຊາດແດ່, ຕາມພາລະບົດບາດ, ຕາມໜ້າທີ່, ຕາມຈຸດຢືນຂອງໃຜຂອງມັນ, ແລ້ວກໍເຮັດໃຫ້ບ້ານເມືອງເຮົານີ້ໄດ້ຮັບຄວາມຈະເລີນກ້າວໜ້າຈົນມາຮອດມື້ນີ້. ບັນດາປະຊາຊົນທີ່ເກີດໃໝ່ໃຫຍ່ລຸນຄືພວກເຮົານີ້, ລູກຫຼານຂອງພວກເຮົານີ້ ຄວນຈົດຈຳໄວ້ໃນໄລຍະ 50 ປີຜ່ານມາຫັ້ນ ພວກເຮົາໄດ້ສ້າງສາພັດທະນາປະເທດຊາດຂອງພວກເຮົາມາ ແລະ ຈົນມາຮອດດຽວນີ້ນີ້ໄດ້ 50 ປີແລ້ວ ແລະ ໃນໂອກາດນີ້ກໍຂໍອວຍໄຊໃຫ້ພອນໃຫ້ພໍ່ແມ່ປະຊາຊົນລາວ ແລ້ວກໍການນຳພັກລັດທຸກຂັ້ນເນາະ ໃຫ້ມີສຸຂະພາບແຂງແຮງ ແລ້ວກໍສືບຕໍ່ພັດທະນາປະເທດຊາດ ແລະ ຮັກສາຄວາມໝັ້ນຄົງ ຄວາມສະຫງົບຂອງປະເທດຊາດຂອງເຮົານີ້ໃຫ້ຈະເລີນ, ສ້າງປະເທດຊາດນີ້ໃຫ້ຈະເລີນກ້າວໜ້າຕໍ່ໄປ.